ຄືວິທີເຮົາຍົກເອົາ ໂອ ກໍວິທີທີ່ງ່າຍ. ສະບາຍດີ, ມື້ນີ້ເຮົາຈະມາສອນກ່ຽວກັບຄຳສັ່ງ transition ແລະ transform, transition ແລະ transform ເພື່ອຈະກັນກັບຮູບພາບເນາະ. ດັ່ງຕົວຢ່າງທີ່ເຮົາມີຢູ່ໜ້າເວັບຕົວນີ້ເນາະ, ຮູບພາບທີ່ເຮົາມີຕົວນີ້ມັນຈະມີ animation ຄືເວລາທີ່ເຮົາເອົາເມົາສ໌ໄປຜ່ານເນາະ ມີການຊູຂຶ້ນມາເນາະ. ຕົວນີ້ເຮົາໃຊ້ຄຳສັ່ງ transition ແລະ animation ເນາະ, transition ແລະ transform ຕົວນີ້. ເຮົາມາເລີ່ມກັນເລີຍ. ກ່ອນອື່ນເນາະ ເຮົາຕ້ອງເປີດ div, ເຮົາຕ້ອງເປີດ div ເຮົາຂຽນຄຳວ່າ class inner, class inner ເຮົາຂຽນຄຳສັ່ງ image ນີ້ ຄຳສັ່ງ image resource ເຮົາຂຽນຊື່ອັນຕົວນີ້ນະ, ຕົວນີ້ຄືຊື່ໄຟລ໌ຂອງເຮົາເນາະ, file name, file name.jpg. ເຮົາຈະປິດ image ຕົວນີ້, ເຮົາຈະປິດ image. ຮູບພາບຕົວນີ້ເຮົາຈະເອົາຂະໜາດປະມານ, ຮູບພາບຕົວນີ້ເຮົາຈະເອົາຂະໜາດປະມານ 30% ນະ, 30% ຄວາມຍາວນະ. ຄວາມສູງເຮົາຈະເອົາປະມານ 400 ນະ ພິກເຊວ. ຢູ່ນີ້ເຮົາເຊບໄຟລ໌ຕົວນີ້, ເຮົາເຊບໄຟລ໌ຕົວນີ້ໄປໄວ້ຢູ່ບ່ອນນີ້ນະ, ເຮົາເຊບໄຟລ໌ຕົວນີ້ hover image ນະ. ໂອເຄ ເຮົາຂຽນວ່າ transition and transform ເນາະ, transform.html. ໂອເຄ ເຮົາມາຣັນເນາະ, ເຮົາມາຣັນ. ເຮົາຈະມາຣັນວ່າເປັນແນວໃດ. ຄອມພິວເຕີຊ້າເກີນໄປ. ເຮົາໄປເອົາຮູບພາບກ່ອນກໍໄດ້ເນາະ, ເອົາຮູບຕົວນີ້ກ່ອນກໍໄດ້. ເຮົາ copy ຊື່ຮູບຕົວນີ້ໄປ, copy ຊື່ຮູບຕົວນີ້ໄປວາງໃສ່ລະຫວ່າງທີ່ຄຳວ່າ file name ວາງໃສ່ນີ້ ເຊບ. ເຮົາຣັນ ເຮົາຈະໄດ້ຮູບພາບມາແບບນີ້ນະ. ເວລານີ້ມັນຈະບໍ່ທຳງານ, ມັນຈະບໍ່ transition, ມັນຈະບໍ່ transition ໃຫ້ເຮົາ. ເພາະສະນັ້ນເຮົາຕ້ອງໄດ້ຂຽນຢູ່ style sheet, ຂຽນຢູ່ style sheet ຕົວນີ້. ເຮົາເປີດຄຳວ່າ style ຕົວນີ້, ເຮົາປິດ style. ທີນີ້ເຮົາເອົາຢູ່ບ່ອນວ່າ class ເນາະ, inner ເຮົາຈ້ຳເນາະ, ເຮົາຂຽນໃນນາມ class ເຮົາຕ້ອງຈ້ຳເນາະ, inner, inner ເຮົາຂຽນຄຳວ່າ over ເນາະ, overflow ເນາະ, hidden ເນາະ, hidden, overflow hidden ຕົວນີ້ເນາະ, ເຮົາຂຽນແບບນີ້ເນາະ. ຫຼັງຈາກນັ້ນເຮົາຂຽນຕໍ່ວ່າ inner ຄືເກົ່ານະ, inner ຕົວນີ້ເຮົາຈະຂຽນວ່າ transition, transition ຕົວນີ້ເຮົາຂຽນຄຳວ່າ transition all ຕົວນີ້ນະ, ເອົາ 1.5 1.5 1.5 ວິນາທີນະ, ease ນະ, ease 1.5 ວິນາທີ ease ຕົວນີ້. ແລ້ວກໍຕອນຕໍ່ໄປນະ ເຮົາຂຽນຄຳວ່າຈ້ຳນະ, inner, inner ຄືເກົ່ານະ. ຕົວນີ້ເຮົາຈະຂຽນຄຳວ່າ transform ເນາະ, transform scale 1.5 ປະມານນີ້, transform scale 1.5 ເຊບເນາະ, ເຊບ ລອງຣັນເນາະ, ລອງຣັນເບິ່ງ. ມັນຈະບໍ່ທຳງານ transform ເຮົາຂຽນຜິດຢູ່ບ່ອນໃດບ່ອນໜຶ່ງເນາະ, ease transition inner transition, transition all ໂອເຄ ຢູ່ບ່ອນນີ້ເຮົາຂຽນຜິດຢູ່ບ່ອນນີ້ເນາະ ເຮົາຂຽນຜິດຢູ່ບ່ອນນີ້ ຄຳວ່າ hover ເນາະ ລືມ hover ເນາະ hover image ເນາະ hover image ຢູ່ນີ້ hover image ເນາະ ໄປຂຽນວ່າ image ຊະນີ້. ໂອເຄ ເຮົາລອງຣັນເບິ່ງ. ໂອເຄ ມັນຈະທຳງານແລ້ວ. ເມື່ອກີ້ເຮົາລືມຄຳວ່າ image image ຕົວນີ້ກັບຕົວ hover ຕົວນີ້ເນາະ ເຮົາລືມຄຳວ່າ hover ຕົວນີ້ເນາະ ເຮົາລືມຄຳວ່າ hover ຕົວນີ້ກັບຕົວ image ຕົວນີ້. ໂອເຄ ດຽວນີ້ມັນທຳງານແລ້ວເນາະ ເຮົາຈະເຫັນວ່າຮູບພາບຂອງເຮົາມັນຈະທຳງານແບບນີ້ນະ ຮູບຂອງເຮົາມັນຈະທຳງານແບບນີ້. ໂອເຄ ຢູ່ໃນຄລິບນີ້ເນາະ ເຮົາມີແຕ່ສອນແຕ່ຮອດນີ້ນະ. ຖ້າວ່າຜູ້ໃດຢາກຮຽນຕໍ່ໄປເນາະ ກົດ Subscribe ກັບກົດຕິດຕາມເນາະ.